ສະບາຍດີທຸກຄົນ ມື້ນີ້ບໍ່ມີວຽກເຮັດ ມື້ນີ້ຖາງຫຍ້າທຸກຄົນ ມັນຮົກຫຼາຍຕອນນັ້ນເນາະ. ເຮົາຖາງຮຽບຮ້ອຍແລ້ວທຸກຄົນ ເບິ່ງນຳກັນ ນີ້ຮຽບຮ້ອຍ ຕອນນັ້ນຍັງຮົກຢູ່ຕອນນັ້ນ. ເຮັດລະບົບນ້ຳເນາະ ຄອງນ້ຳໃຫ້ມັນໄຫຼລົງໄປໄຮ່ນາ. ກົກກ້ວຍເຮົາເນາະ ເບິ່ງ ຕອນນີ້ຍັງຮົກຢູ່ຕອນນັ້ນ ເຫັນຄລິບເກົ່າບໍ່ທຸກຄົນ? ໃນນີ້ກົກໄມ້ເຕັມເລີຍ. ນີ້ ທາງນີ້ເຮົາກໍຖາງອອກຮຽບຮ້ອຍເບິດເລີຍ. ກົກກ້ວຍ ແປ້ນຫູແປ້ນຕາໄວ້ບັດນີ້. ນີ້ລະບົບນ້ຳໄຫຼໂຈກໆເລີຍ ໄຮ່ນາເນາະ ຂາດເບິດເລີຍ ໄຮ່ນາກໍໄດ້ ນ້ຳພຸລົງຂາດເບິດ. ນີ້ແປ້ນບໍ່ທຸກຄົນ? ມື້ອື່ນຊິຖາງຕົວນັ້ນອອກ ສຽວມັນແປ້ນເບິດແລ້ວແຖວນະ. ຕອນນີ້ເອົາຕອນນີ້ກ່ອນ ຕອນນີ້ເອົາສ່ຳນີ້ກ່ອນມື້ນີ້ ຊິວໆເນາະ. ນະ ຈານກ້ວຍ ອອກມານີ້ນະ ອອກມານີ້ນະ ນ້ຳຈານກ້ວຍ. ນີ້ ທາງນີ້ຍັງຮົກຢູ່ ຖ້າຕິດຕາມຄລິບເນາະທຸກຄົນເນາະ ວ່າມັນ ເບິ່ງນຳກັນ ມັນຊິແປ້ນ ຊິເອົາມັນຈົນແປ້ນເບິດແຖວນີ້ ທາງໃນອີກ ບືນໆ ຕານີ້. ມື້ນີ້ເອົາສ່ຳນີ້ກ່ອນ ມື້ນີ້ຊິເອົາມັນຈົນແປ້ນເດີ ມື້ອື່ນນີ້. ອັນນີ້ເຮົາໂຕ ເຮົາ ມື້ນັ້ນທັນໄດ້ຖາງເນາະ. ບືນຊິເອົາມັນຈົນແປ້ນນະ ບືນນີ້ ຮົກຂະໜາດ. ຖ້າຕິດຕາມຄລິບທຸກຄົນ ມື້ອື່ນຊິເອົາມັນແປ້ນເນາະທຸກຄົນ ມື້ອື່ນນີ້. ໂອ້ ຍາວຫໍກອບໃຫຍ່ມາ. ເຄາະກໍເຮັດສອງອັນຮຽບຮ້ອຍ ເອົາໄກ່ມາໃສ່ເບິດສອງເລີຍ. ນີ້ ເຄາະຕົວນີ້ ເຮັດຮາງໃຫ້ມັນຮຽບຮ້ອຍ. ເຮັດສອງເຄາະ ເຈາະທາງໜ້າອອກ ໃຫ້ມັນເຂົ້າໄປເຊື່ອມຕໍ່ຫາກັນ ເຈາະລັງສີເບິດ. ສ່ຳນີ້ທຸກຄົນ ມາອັບເດດສ່ຳນີ້ແຫຼະ ພໍ້ກັນມື້ອື່ນທຸກຄົນ. ບາຍບາຍທຸກຄົນ ພໍ້ກັນມື້ອື່ນ. ນີ້ ເສຍອັນນະ ທາງຊຸມນີ້ອອກເບິດ. ພໍ້ກັນຄລິບໜ້າ ບາຍບາຍທຸກຄົນ.